ຍາກແທ້. ໂດຍ. ມີຫຍັງເດ້ເນາະ ລ້າງເນາະ. ຢາກລ້າງຖ້ວຍກໍບໍ່ມີ. ລ້າງຖ້ວຍກໍບໍ່ມີເນາະ. ໂດຍ. ເບິ່ງໄດ້ບໍ່? ສອບ ລາວ ສອບເຮົາຈະເອີ້ນນ້ອງ ນ້ອງພໍ່ເຮົາມາເຮືອນເຮົາ. ໂອ້ ສະບາຍດີເອື້ອຍເດີ. ອັນບ້ານສວນເດ້ເນາະ. ບ້ານສວນ. ໂດຍ. ໂອ້ຍ ຫາກະມານີ້ບໍ່? ມາແຕ່ເຊົ້າ. ເອົາມາຢືນພີ້ກໍໄດ້ຊະເນາະ ມາຢູ່ໃກ້ໆກັນນີ້ກໍໄດ້. ແດດຮ້ອນເອົ້າເນາະ ຖືວ່າ ໂອ້ ແສບບີບີເດີພີ່ນ້ອງເນາະ. ຊ່ວງຄ່ອຍຄ່ຳລົງແລງພຸ້ນແຫຼະ ເບິ່ງນີ້ຢ້ານຟ້າຝົນຕົກລົງມາອີກຄືເກົ່າພີ່ນ້ອງເອີຍເນາະ. ຊ່ວງນີ້ນີ້ທາງພີ່ນ້ອງເນາະ ບໍ່ວ່າຊິຢູ່ໃກ້ຢູ່ໄກຢູ່ໃສກໍແລ້ວແຕ່ພີ່ນ້ອງເນາະ ກຳລັງເລີ່ມລົງໄຮ່ລົງນາເນາະ. ສຳລັບທາງຢູ່ທາງຊາວເໜືອເຮົາກໍແມ່ນກ່ຽວກັບດຳໄຮ່ປູກເຂົ້າເນາະ ຢູ່ແຖວໃຕ້ແຖວບ້ານເຮົາກໍແມ່ນວ່າບ້ານກ້າບ້ານມຸ້ງເນາະພີ່ນ້ອງເນາະ. ເອົາ ຖືວ່າຕັດພາບເປີດກ້ອງມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ ກັບອີກຊ່ອງທາງໜຶ່ງເນາະ ຊ່ອງທາງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ໃຫ້ພີ່ໃຫ້ນ້ອງຕິດຕາມ ແລ້ວກໍເປັນກຳລັງໃຈເບິ່ງນຳກັນແຕ່ລະເຂດແຕ່ລະຄອບຄົວເນາະພີ່ນ້ອງເນາະ. ເນື້ອຫາແນວດີໆ ອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ມື້ນີ້ກໍນີ້ແຫຼະພີ່ນ້ອງເນາະ ຊິເຂົ້າໄປຢ້ຽມຢາມທາງແມ່ລູກສີ່ ເປັນເຂດຂອງທາງນ້ອງອອນນີ້ແຫຼະພີ່ນ້ອງເນາະ ມາຢ້ຽມຢາມຖາມໄຖ່ລາວອີກກ່ອນ. ມື້ນີ້ກໍພີ່ນ້ອງເນາະ ເປັນຈັ່ງໃດ ຢູ່ກິນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມເດີພີ່ນ້ອງເດີເນາະ. ເປີດພາບເປີດກ້ອງມາກະເນາະ ຝາກພໍ່ແມ່ພີ່ນ້ອງ ແລ້ວກະ FC ເນາະ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ອັນນີ້ນີ້ ໜ້າບ້ານເຮືອນຊານຂອງທາງນ້ອງສອນເນາະພີ່ນ້ອງເນາະ ຫຼືວ່ານ້ອງຊາຍຂອງທາງບ່າວສອນຄຳຫັ້ນແຫຼະພີ່ນ້ອງເນາະ. ນີ້ກະຢູ່ກັບພໍ່ກັບລູກ ອັນນີ້ກະພີ່ນ້ອງເນາະ ຖືວ່າເປັນລູກຊາຍຫຼ້າກະຕັນຍູເນາະ ເຮັດວຽກເຮັດງານ ຂະຫຍັນຂັນແຂງພີ່ນ້ອງເນາະ ສູ້ຫາຢູ່ຫາກິນ ຖືວ່າສຸດຍອດຢູ່ແຫຼະພີ່ນ້ອງເນາະ. ທາງນ້ອງສອນນີ້ກະພີ່ນ້ອງເນາະ ເອົາແຫຼະເນາະ ກະຖືວ່າເປັນອີກເຂດໜຶ່ງເນາະ ທາງນ້ອງເພິ່ນນີ້ກະພີ່ນ້ອງ FC ກະໃຫ້ຄວາມສົນໃຈ ແລ້ວກະຍັງລໍຕິດຕາມເບິ່ງນຳກັນເນາະ. ທາງນ້ອງເພິ່ນກະວ່າຊິມີຂ່າວດີຫຍັງມາແດ່ເນາະ. ຫຼັກໆເລີຍກະແມ່ນວ່າເຂດນີ້ແຫຼະເນາະ ຍິນທາງບໍ່ຈັນພີ່ນ້ອງເອີຍ ວ່າຈະຮື້ໂຕນີ້ອອກເນາະ ຮື້ຫ້ອງຄົວອອກ ແລ້ວວ່າຊິເຮັດຫ້ອງຄົວໃຫ້ລາວໃໝ່ວ່າຊັ້ນເນາະ. ຫຼືວ່າຊິຕໍ່ເຕີມປ່ຽນຝາໃໝ່ເຮືອນໃຫ້ລາວບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກໍຈັ່ງຕິດຕາມເບິ່ງນຳກັນ ກໍຂຶ້ນຢູ່ກັບງົບປະມານ ທາງຜູ້ໃຫຍ່ເພິ່ນຊ່ອຍຈັດແຈງມາເນາະພີ່ນ້ອງເນາະ. ຖ້າວ່ານັ້ນກໍຮື້ອອກ ແລ້ວກໍປ່ຽນຝາກະຈາດໃໝ່ເນາະ ແລ້ວກໍເຮັດຫ້ອງຄົວ ເຮັດຕໍ່ກະເທີບອອກໄປນີ້ກໍ ໂອ້ ໄດ້ແລ້ວພີ່ນ້ອງເອີຍເນາະ ຄັກຢູ່ເຮືອນເຮົານີ້ກໍ. ແຕ່ວ່າກໍຄືເວົ້ານີ້ເນາະ ຖ້າເປັນໄປໄດ້ນີ້ກໍຍົກເສົານີ້ແຫຼະພີ່ນ້ອງເອີຍ ປ່ຽນໃໝ່ເລີຍເນາະ. ເອົາເນາະ ຈັ່ງໃດກໍຕາມແຕ່ພີ່ນ້ອງເນາະ ຝາກເປັນກຳລັງໃຈໃຫ້ທາງນ້ອງສອນເນາະພີ່ນ້ອງເນາະ. ແຕ່ກ່ອນອື່ນໄປພີ່ນ້ອງເອີຍ ຢ້ຽມຢາມອັບເດດທາງນ້ອງອອນກ່ອນ ເປັນຈັ່ງໃດເນາະ. ຟ້າຝົນຕົກນີ້ບໍ່ມີນ້ຳນີ້ແມ່ນບໍ່ໄດ້ອາບນ້ຳ ຖ້າຊິໄປອາບນ້ຳຄອງນ້ຳຫ້ວຍນີ້ກໍບໍ່ໄຫວດອກພີ່ນ້ອງເນາະ ຄືເຮົາຮູ້ກັນຫັ້ນແຫຼະພີ່ນ້ອງເອີຍ. ເອົາ ໄປພີ່ນ້ອງເອີຍເນາະ. ເອົາເນາະ ຟ້າຝົນຕົກພໍດີພີ່ນ້ອງເນາະ. ເປັນຈັ່ງໃດ ມີຮົ້ວມີຫຍັງເຈັບດີແລ້ວເນາະ. ເບິ່ງກ່ອນເນາະ ຄືມີແຂກຄົນມາຫຼາຍແທ້ນີ້ເນາະ. ເປັນຈັ່ງໃດເດ້ເນາະ? ສະບາຍດີລູກ ສະບາຍດີຍ່າເດີ. ແມ່ນຫຍັງ ສານຫຍັງອັນນີ້ນະ? ສານອາລົມ. ອໍ ໃສ່ອັນແນວຢູ່ແນວກິນບໍ່? ໃສ່ປາ ໃສ່ໜໍ່ໄມ້. ອໍ ໃສ່ປາ ໃສ່ໜໍ່ໄມ້ເນາະ ໃສ່ຫຍັງກະເຮັດໃສ່ໄປແລ້ວເນາະ. ໂດຍ ເອົາເນາະ ທາງນ້ອງອອນ ໂອ້ ມາບ່ອນນີ້ໄດ້ຫາງດິນແຫຼະ. ບໍ່ມີນ້ຳ. ມີຫາງດິນແຕ່ບໍ່ມີນ້ຳເນາະ ເຮັດແນວໃດສະບາດນີ້? ເອົາ ໄປເຊັງກ່ອນ ມີໄມ້ແດ່. ໂອ້ເນາະ ທາງລູກໆກະ ເອົາ ສະບາຍດີທັງອັນປ້າລຸງແດ່ລູກຫຼ້າ. ສະບາຍດີ. ສະບາຍດີຢູ່. ທາງນັ້ນນຳເນາະ. ຈະໂລຍແລ້ວບໍ່? ກິນແລ້ວ. ໄດ້ຫຍັງກິນລູກ? ເມືອແຕ່ຊ້ອນປາ. ຊ້ອນປາ. ໂດຍ. ໂອ້ ໃຜໄປຊ້ອນ? ສອງເອື້ອຍນ້ອງ. ສອງເອື້ອຍນ້ອງນີ້ບໍ່ໄປຊ້ອນປາ? ໂດຍ. ຄືເກັ່ງແທ້. ໄດ້ປາຊ່ຳນີ້ ເນາະ ຄຸ້ມເລີຍເດ້ນີ້. ເອົາ ໜ້າໄປຖືກຫຍັງຊະນີ້ ເປັນຕາບ ໆ ຖືກ ຖືກໄຟ. ໂດຍ. ເບິ່ງ ເຈັບຢູ່ບໍ່? ມັນເລີ່ມແຫ້ງແລ້ວເນາະ. ໂດຍ. ນຶກວ່າອັນຂົ້ວໄຂ່ອີກນະ ບໍ່ມີແນວເຮັດໃຫ້ກິນໃຫ້ເບິ່ງແດ່ບໍ່ມື້ນີ້ລູກ? ຂົ້ວແລ້ວບໍ່ໄຂ່ເນາະ? ກໍພີ່ນ້ອງວ່າ ໂອ້ຍ ເຫັນທາງນ້ອງນີ້ແຫຼະ ພີ່ນ້ອງເຮັດແນວຢູ່ແນວກິນໂດດ ຂະຫຍັນເລີຍ ຢາກເຫັນທາງມຸມມອງທີ່ທາງນ້ອງເພິ່ນເຮັດແນວຢູ່ແນວກິນແດ່ວ່າຊັ້ນເນາະ. ໂດຍ. ແຕ່ວ່າຍັງບໍ່ນັ້ນແຫຼະເນາະ ເພາະວ່າເພິ່ນກິນເຂົ້າແລ້ວ. ເຮັດຈັ່ງໃດເນາະ ຟ້າຝົນບໍ່ຕົກແລ້ວບໍ່ມີນ້ຳອາບ. ໂດຍ. ຄືເກົ່າ. ໂດຍ. ຈັກມື້ແລ້ວບໍ່ໄດ້ອາບ? ໄດ້ລະສີ່ມື້ຫ້າມື້. ຝົນບໍ່ໄດ້ຕົກ ໄດ້ກິນກໍບໍ່ໄດ້ ກໍໄດ້ອາບ. ໃສນະ ນ້ຳມີຢູ່ບໍ່ໃນອ່າງ? ບໍ່ມີ. ນ້ຳໜຶ້ງເຂົ້າກໍບໍ່ມີ. ໂອ້ຍເນາະ ມັນຄືຍາກແທ້ນີ້. ໂດຍ. ມີຫຍັງເດ້ເນາະ ລ້າງເນາະ. ຢາກລ້າງຖ້ວຍກໍບໍ່ມີ. ລ້າງຖ້ວຍກໍບໍ່ມີເນາະ. ໂດຍ. ອັນນີ້ອັນທາງບໍ່ຈັນບໍ່ເຮັດໃຫ້ເນາະ. ໂດຍ. ແບບນີ້ ຄັນວ່າມັນຕົກລົງມານີ້ກໍໄດ້ຢູ່ເນາະ. ໂດຍ. ແຕ່ວ່າຝົນມັນຕົກຕົວຫັ້ນແຫຼະເນາະ. ອັນຢູ່ນີ້ເດ້ ສະ ບໍ່ມີບໍ່ສະເນາະ? ບໍ່ມີໝົດ. ຄັນວ່າໄປຕັກນີ້ຢູ່ພຸ້ນລະ ເຮືອນນ້ອງແຊພຸ້ນລະເນາະ. ໂດຍ. ໂອ້ ເອົາເລື່ອງຢູ່ເດ້ເນາະ. ໂດຍ. ໂລ່ງບໍ່? ບໍ່ມີບໍ່? ບໍ່ມີໝົດ. ຢູ່ໂລ່ງເລີຍບໍ່? ໂດຍ. ເຮັດກະຖັງເປົ່າເນາະ. ນີ້ປາລູກເຮົາໄປຊ້ອນ. ກິນໝົດເນາະ. ໄປຊ້ອນຕາມຫ້ວຍຕາມຫຍັງຫັ້ນບໍ່ເນາະ? ໂດຍ. ຫ້ວຍເຮົາສັກເຄື່ອງ. ເອົາ ຫ້ວຍນັ້ນບໍ່? ມີປາບໍ່ ໂດຍ ຫ້ວຍນັ້ນກະ? ມີ. ໂອ້ ໂອ້ເນາະ ເກັ່ງຢູ່ເນາະນີ້ ຫາຢູ່ຫາກິນເດ້. ບໍ່ໄດ້ໄປຊັກເສື້ອບໍ່ມື້ນີ້ກະ? ໄປຊັກແຕ່ເຊົ້ານີ້. ໄປຊັກຄືເກົ່າ? ໂດຍ. ຫັ້ນຕາກພຸ້ນແຫຼະເນາະ? ໂດຍ. ເຮົາຕັກສອງຄຸ ໝົດເຮົາອາບລູກເຮົາແລ້ວ ເຮົາລ້າງຖ້ວຍແຕ່ເຊົ້ານີ້ ແຕ່ເວັນ. ຄັນວ່າໄປອາບຢູ່ພຸ້ນນີ້ໄດ້ຢູ່ບໍ່? ໂດຍ. ໄປອາບຢູ່ພຸ້ນແລ້ວກໍຈັ່ງພາກັນມາຊີ້ໄດ໋. ໂດຍ. ເຮືອນນ້ອງແຊຫັ້ນໄດ໋. ໂດຍ. ຫອບລູກຫອບເຕົ້າພຸ້ນລະ ຕອນແລງໄປອາບຢູ່ພຸ້ນເນາະ. ໂດຍ. ພາກັນອາບແລ້ວ ແລ້ວກໍຈັ່ງພາກັນມາຫັ້ນນະ. ໂດຍ. ມື້ໃດລູກເຮົາຢາກໄປ ໄປອາບນັ້ນ ເຮົາພາໄປ. ເອົາຕາມຊັ້ນ ອັນອາຍຕາ ລູກເຮົາເຄີຍອາບນ້ຳຝົນມາ ກໍແອວເຮົາ. ແອວ? ໂດຍ. ແອວແບບວ່າຢາກອາບນ້ຳຝົນ? ໂດຍ. ເຄີຍອາບໃນຄຸ. ເຄີຍອາບນ້ຳໃນຄຸນ້ຳຝົນນີ້ແຫຼະເນາະ? ໂດຍ. ກໍເລີຍແອວບາດນີ້ເນາະ? ໂດຍ. ເປັນຈັ່ງໃດສະ ຝົນກໍບໍ່ຕົກເນາະ? ໂດຍ. ມື້ວານນີ້ຝົນບໍ່ໄດ້ຕົກ ຝົນຕົກໜ້ອຍ ໄດ້ແຕ່ສ່ຳນີ້ນະ. ຄັນວ່າຝົນຕົກແຮງເຮົາກໍໂຕ່ງໄວ້ເນາະ. ໂດຍ. ໂຕ່ງນ້ຳໄວ້ ໄວ້ໃຊ້ ໃສ່ກະຖັງນີ້ກໍເປີດຢູ່ດອກເນາະ. ໂດຍ. ສອງສາມກະຖັງ. ເປັນຈັ່ງໃດສະ ທາງລູກນ້ອຍເຈົ້າຜູ້ນັ້ນ? ນອນ. ນອນ. ໂດຍ. ບໍ່ໄດ້ເປັນຫວັດເປັນໄອແລ້ວວ່າ ແຂງແຮງດີຢູ່ແລ້ວວ່າ? ໂດຍ ບໍ່ເປັນຫຍັງ. ເນາະ ຍ່າງໄປເບິ່ງຫ້ອງຄົວເພິ່ນກໍໄດ້ເນາະ. ອັນນີ້ຫ້ອງຄົວເນາະ. ໂດຍ. ໄວ້ນີ້ພີ່ນ້ອງ ລຽງນ້ຳລຽງ ຕົວເລັກນົວ. ນີ້ນ້ຳກິນໝົດ. ນີ້ບໍ່? ໝົດນະ. ໂດຍ. ຍັງຕົກໜຶ່ງ. ຖ້ວຍບ່ວງເບິດສ່ຳນີ້ບໍ່ເນາະ? ໂດຍ. ແລ້ວຢູ່ເທິງເຮືອນບໍ່ໄດ້ມີບໍ່ຊະ? ຍັງໜ້ອຍ. ຫຼືວ່າຕັ້ງເອົາລົງມາໄວ້ສ່ຳນີ້? ໂດຍ. ວ່າແລ້ວຄັນເອົາໄວ້ນີ້ມັນບໍ່ເປັນຕາໄວ້ດອກອັນນີ້ເນາະ. ໂດຍ. ຄັນວ່າອັນນີ້ກໍມີຕູ້ເນາະ. ໂດຍ. ຕູ້ກັບເຂົ້າວາງໄວ້ນີ້. ໂດຍ. ແລ້ວເຮົາເອົາອັນນີ້ກໍໄດ້ນີ້ ເຂົ້າກໍໄດ້ ເອົາຖ້ວຍບ່ວງເຂົ້າໄປໃນນີ້ນະ ເຂົ້າກັບນ້ຳ. ນນີ້ລຽງໄວ້ແບບຊີ້ຢູ່ເນາະ ແບບມຸມຢູ່ໃດເນາະ. ອັນໄມ້ເສັ້ນຢູ່ເຮືອນເຈົ້າກໍຍັງຫຼາຍໂຕຢູ່ເນາະ ນ້ອງອອນເນາະ. ໂດຍ. ໄມ້ເຫຼືອຈາກທີ່ເຮັດເຮືອນຫັ້ນບໍ່ນີ້ນະ? ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ. ໂດຍ. ຍັງເກົ້າ ເກົ້າໂຕບໍ່? ໂດຍ. ນີ້ຜົວເຮົາເຮັດໃສ່ ໂດຍ ເອົາໄວ້. ໂອ້ ໄດ້ເຮັດນັ້ນກໍຕໍ່ເຕີມນີ້ ຮອດເຊຍນີ້ກໍໄດ້ເດ້ນີ້ເນາະ. ໂດຍ. ເຮັດຢູ່. ອັນນີ້ກະສອບຫຍັງໃສ່? ກະສອບ ເບິ່ງໄດ້ບໍ່? ກະສອບ ລາວ ກະສອບເຮົາຈະເອີ້ນນ້ອງພໍ່ເຮົາມາເຮືອນເຮົາ ມາຫຼິ້ນ ມາຢ້ຽມຢາມ. ໂດຍ. ນ້ອງພໍ່ເຈົ້າ? ໂດຍ. ນ້ອງແທ້ໆນີ້ບໍ່? ນ້ອງພໍ່ເຮົາ ນ້ອງແທ້ໆ. ນ້ອງແບບວ່າລູກພີ່ລູກນ້ອງນີ້ບໍ່? ໂດຍ. ອໍ ໃສເພິ່ນຢູ່ໃສຊັ້ນ? ສູບຢາ. ອໍ ເພິ່ນມາແຕ່ບ້ານໃດນະ? ມາບ້ານສະມູນ. ອັນທີ່ວ່າຄົນທີ່ວ່າເຈົ້າຊິໄປຫາຕະກີ້ຫັ້ນບໍ່? ໂດຍ. ເອົາ ເອີ້ນເພິ່ນມາຫຼິ້ນພີ້ເປັນຫຍັງຊັ້ນ? ບໍ່ເປັນຫຍັງ. ເພິ່ນມານັ່ງແລ້ວພູດຄຸຍນຳກັນນີ້ແຫຼະ. ຢ້ານ ມາຢູ່ບໍ່? ບໍ່ກ້າມາ. ຖາມເບິ່ງ ເທື່ອເພິ່ນມານັ່ງຫຼິ້ນນຳ ໃຫ້ພີ່ນ້ອງຮູ້ຈັກນຳແດ່. ຖາມເບິ່ງຢູ່. ໂອ້ຍເນາະ ເອົາ ຜູ້ນີ້ບໍ່? ໂດຍ. ໂອ້ ສະບາຍດີເອື້ອຍເດີ. ອັນບ້ານສວນເດ້ເນາະ. ບ້ານສວນ. ໂດຍ. ໂອ້ຍ ຫາກະມານີ້ບໍ່? ມາແຕ່ເຊົ້າ. ເອົາມາຢືນພີ້ກໍໄດ້ຊະເນາະ ມາຢູ່ໃກ້ໆກັນນີ້ກໍໄດ້. ອັນກະເປົາ ອັນຂອງຝາກຊະບໍ່ ອັນນີ້ນະ? ໂດຍ. ມີຫຍັງແດ່ຊະນ້ອງນັ້ນນະ? ບໍ່ມີຫຍັງ. ເອົ້າ ມີແຕ່ເຂົ້າ. ເອົ້າ ເຂົ້າ. ໂດຍ. ເຂົ້າເອົາມາໃຫ້ນີ້ບໍ່? ໂດຍ. ມານຳກັນຈັກຄົນແມ່? ລູກ ສອງຄົນ. ຮະ? ສອງຄົນກັບ ລູກສາວ. ອໍ ມາກັບລູກສາວ. ຄົນທີ່ວ່າເຈົ້າຕອນຢູ່ເຮືອນນ້ອງນ້ຳເນາະ? ໂດຍ. ແລ້ວອັນລາວໄປຫາເຈົ້າຕອນນັ້ນບໍ່? ນ້ອງຂອງທາງນ້ອງພໍ່ເນາະ. ຖ້າເຈົ້າເອີ້ນນີ້ຄືແນວໃດເກາະ? ເອີ້ນປ້າກໍໄດ້. ບໍ່ແມ່ນແລ້ວບໍ່ເນາະ? ຕ້ອງນ້າສາວລະວ່າບໍ່? ນ້ອງສາວເນາະ. ແມ່ນ. ເຈົ້າຕ້ອງຮ້ອງເອີ້ນລາວສາວ. ໂດຍ. ນ້ອງສາວພໍ່ອັນຕາຍ. ໂດຍ. ຄືນ້ອງອອນເອີ້ນເຈົ້ານີ້ກໍຕ້ອງເອີ້ນສາວເນາະ. ໂດຍ. ໄດ້ຫຍັງມາຝາກທາງອັນຫຼານ? ບໍ່ມີຫຍັງ. ຮະ? ບໍ່ມີຫຍັງ. ເອົ້າ ນີ້ເດ້ແຊມເປັນຫຍັງ? ເຮົາໃຫ້ເອົາເມືອ. ອໍ ເມືອແຕ່ກິນດອງ ເມືອແຕ່ກິນດອງແກງແປງ. ອໍ ມາສົ່ງ ມາແຕ່ກິນດອງ. ໂດຍ. ອັນລາວນີ້ບໍ່? ໂດຍ. ມາແຕ່ກິນດອງບ້ານແກງແປງ ແລ້ວກໍແວະເຂົ້າມາພີ້. ໂດຍ. ມາຢ້ຽມຢາມເຮົາ ມາແວະ. ອັນນີ້ນັ້ນ ອັນເຂົ້າຊັ້ນບໍ່? ໂດຍ. ເຂົ້າກັບແມ່ນຫຍັງນ້ອງລະ? ກະເປົາ. ກະເປົາ. ໂດຍ. ເອົາຝາກລາວເນາະ. ໂດຍ. ຂອງລາວເອງ. ຮະ? ເຄື່ອງລາວເອງ. ເຄື່ອງເຂົາເອງ. ໂດຍ. ຮະ? ມີຫຍັງອັນນີ້ນະ? ເຂົ້າບໍ່? ເຂົ້າສຸກ. ເຂົ້າມາແຕ່ໃສນີ້ເນາະ? ມາແຕ່ດອງ. ເອົາມາແຕ່ງານດອງພຸ້ນບໍ່? ໂດຍ. ອໍ ອັນນີ້ຊິເອົາເມືອເຮັດຫຍັງນີ້ນະ? ເອົາມາກິນ. ເອົາມາໄວ້ກິນຊັ້ນບໍ່? ໂດຍ. ເອົາເຂົ້າມັນ ມາກິນ. ເອົາມາຕາກແດດກ່ອນເນາະ ຊັ້ນກະເນາະ. ໂດຍ. ຕາກແດດແລ້ວ ຄັນວ່າໜຶ້ງເຮົາກະເອົາມາອຸ່ນເອົາອີກເທື່ອໜຶ່ງ. ລູກເພິ່ນບໍ່ ຢູ່ນຳເພິ່ນບໍ່? ລູກ. ໂດຍ. ເອີ ລູກສາວ. ໂດຍໆ ກະອັນຜົວກະຍັງຢູ່ລະວ່າເຈົ້າກະ? ບໍ່ມີ. ເປັນແມ່ຮ້າງບໍ່? ບໍ່ແມ່ນ. ບໍ່ ນີ້ລາວໄດ້ມີຜົວ ອັນຜົວ ເອີ ຍັງມີແລ້ວ. ມີ. ອໍ ກໍບໍ່ໄດ້ແມ່ນແມ່ຮ້າງແມ່ນຫຍັງລະວ່າ? ບໍ່. ຜົວຍັງຢູ່ເນາະ? ໂດຍ. ອໍ ດີແລ້ວເນາະ. ແວະມາຢ້ຽມມາຢາມລາວ ມີຫຍັງກໍມາປ້ອນລາວນີ້ເດີ ຕູ້ເດີ. ມີແນວຢູ່ແນວກິນກໍມານີ້ແຫຼະ ລູກຫຼານຍັງນ້ອຍຫຼາຍຄົນຊ້ຳ ເຂົ້ານ້ຳບໍ່ພໍຢູ່ພໍກິນ ກໍມີຫຍັງກໍມາແບ່ງກັນແລ້ວເດີ. ຍາມມີກໍຈັ່ງວ່າມີເນາະ ຍາມບໍ່ມີກໍເບິ່ງແຍງກັນນັ້ນແຫຼະ. ເຮັດຈັ່ງໃດເນາະ ເດັກຄົນນ້ອຍໆຊ່ອຍກັນນັ້ນແຫຼະ ໄປປະໄປຖິ້ມກັນ ບັດຍັງກະເຕັກແລ້ວເນາະ ນ້ອງອອນ. ໂດຍ. ຕ່າງຄົນຕ່າງເບິ່ງກັນແຫຼະ ຍາມເປັນທຸກເປັນຍາກ ຄືເພິ່ນວ່າຫັ້ນແຫຼະ. ກໍຢູ່ດີມີແຮງກັນຄືເວົ້ານະເນາະ ຕ່າງຄົນຕ່າງເຮັດວຽກເຮັດງານໄປ. ໂດຍ. ບັດຊິເມືອຈັກໂມງບັດນີ້ເຈົ້ານະ? ຖ້າລົດເຂົາຢືມລົດເຮົາ. ຮະ? ຖ້າລົດເຮົາມາກ່ອນ. ຖ້າລົດ. ໂດຍ. ລົດເຈົ້ານີ້ບໍ່? ໂດຍ. ເອົາ ລົດເຈົ້າໄປໃສຊະເນາະ? ເຂົາຢືມມາຊື້ໝູ. ໃຜຢືມ? ເຮືອນຫຼັງນັ້ນ. ຄົນໃນບ້ານນີ້ບໍ່? ໂດຍ. ອໍ ຢືມລົດຈັກເຈົ້າ. ໂດຍ. ເອົາໄປຊື້ມຸ້ງ. ຊື້ໝູ. ຮະ? ໝູ. ຊື້ມຸງ. ໂດຍ. ມຸງໃສ່ໃນແຂນນີ້? ບໍ່ແມ່ນ ໝູ ໝູ. ໄປຮັບໝູຊັ້ນບໍ່? ໂດຍ. ໂອ້ຍ ເຈົ້າເນາະ ເວົ້າດີໆໜຶ່ງກວ່າ. ເຮົາວ່າໄປຊື້ໝູ. ແລ້ວບັດນີ້ລໍເອົາລົດຈັກມາແລ້ວກະຊິມືສົ່ງຊີ້ບໍ່? ໂດຍ. ເອົາ ລາວຂັບລົດຈັກເປັນບໍ່ຕຸ? ລູກ. ລູກສາວ. ໂດຍ. ຂັບເມືອແລ້ວ ລາວກໍກັບມາອີກບໍ່? ໂດຍ. ລາວກັບເມືອແລ້ວ ລາວຊິຂີ່ລົດໃສສະເມືອບັດ? ມາສົ່ງອີກສອງຄົນ ມາສົ່ງສອງຄົນ. ເນາະ ເນາະ ຄ່ອຍມາຄ່ອຍໄປຄືວ່າແຫຼະເນາະ. ອ່ະ ເບິ່ງເດີ ເຊື່ອງ ອໍ ນຶກວ່າອັນກະເປົາອັນນີ້ລາວເອົາມາຝາກ ບໍ່ແມ່ນເນາະ. ໂດຍ. ອັນເຂົ້າສານເຈົ້າຊິອັນເອົາຝາກອັນທາງນ້າສາວເຈົ້າ ແມ່ນບໍ່? ເອົາ ອັນນີ້ບໍ່ຊຽງກໍມີແຕ່ໝີ່ແຫຼະນ້ອງເດີ ຢູ່ໃນກ່ອງນີ້ແຫຼະ ປະມານ 10 ຫໍ່ ເອົາໄວ້ໃຫ້ລູກເດີ. ໂດຍ. ແບ່ງກັນຫຼາຍຄົນເນາະ. ຂອບໃຈ. ມອບທາງກ່ອງເລີຍລະພີ່ນ້ອງເອີຍ. ໂດຍ. ຢູ່ໃນຫັ້ນລະ. ລູກສອງຄົນນະໄປເຮືອນອາຍະມື້ແລງ. ລູກເຈົ້າຫັ້ນບໍ່? ໂດຍ. ເອົ້າ ໄປຫຼິ້ນ. ມານອນຢູ່ພຸ້ນບໍ່? ໂດຍ ໄປຫຼິ້ນ. ອໍ ລູກຂອງຜູ້ໃຫຍ່ນີ້ບໍ່? ໂດຍ. ສອງຄົນ. ໂດຍ. ຊິເມືອນອນຢູ່ພຸ້ນເນາະ. ໂດຍ. ວັນນີ້ເຈົ້າກໍຢູ່ກັບລູກອີກສອງຄົນ. ໂດຍ. ເນາະ ເບິ່ງຫັ້ນແຫຼະ ເມືອພຸ້ນກັນເນາະ ລະວັງເຈົ້າອອກລົດອອກລາງເດີ ຖະໜົນຫົນທາງ ເບິ່ງຫັ້ນແຫຼະ. ອາກາດກໍຮ້ອນເອົ້າຊ້ຳເນາະ. ມາເບິ່ງມາແຍງນຳກັນ ໄປ ຫັ້ນແຫຼະ ນັ້ນກໍພາກັນເມືອເດີແມ່ຕູ້ເດີ. ຄ່ອຍມາຄ່ອຍໄປ ເດີນທາງປອດໄພ. ເອົາ ທາງນ້ອງອອນນີ້ກະນີ້ແຫຼະພີ່ນ້ອງເອີຍເນາະ ອັບເດດເບິ່ງນຳກັນອີກເທື່ອໜຶ່ງ ສູ້ໆຕໍ່ໄປອີກເນາະ. ໂດຍ. ຈັ່ງໃດນານໆທີເບິ່ງນຳກັນນີ້ແຫຼະ ເຮົາກະຢູ່ໝ່ອງກິນເນາະ. ອັນທາງນ້ອງໄດ້ສະບໍ່ໄດ້ມາຫຼິ້ນນຳບໍ່? ນ້ອງຜູ້ທີ່ວ່າຕອນໄປຮັບນຳກັນຕອນນັ້ນນະ. ມື້ວານນີ້. ເອົາມາມື້ວານນີ້ບໍ່? ໂດຍ ມາຫຼິ້ນມື້ວານນີ້. ເອົາ ອັນ ເອົາຜົວຢູ່ບ້ານເກ້ງແປແລ້ວນ້ອງເຈົ້າພຸ້ນນະເນາະ? ໂດຍ. ຜົວນ້ອງເຮົາໄປຮຽນຂັບລົດໃຫຍ່. ໃຜ? ຜົວນ້ອງເຮົາ. ນ້ອງຫຍັງ? ນ້ອງດອນ. ອໍ ຜົວນ້ອງ ເປັນຜູ້ສາວຜູ້ຍິງຫັ້ນບໍ່? ໂດຍ. ໄປຮຽນຂັບລົດໃຫຍ່. ໂດຍ. ໂອ້ ຈະເປັນຄົນຂັບລົດ ອັນ ຂົນສົ່ງບໍ່ເນາະ? ໄປຮຽນຊື່ໆ. ເອົ້າ ຄືໄປຮຽນ ໄປຮຽນຂັບ. ໂດຍ ໄປຮັບຈ້າງ. ເອົາ ດີແລ້ວ ດີແລ້ວເນາະ. ໂດຍ. ຕາມສິ່ງງານ. ໂອ້ ຍັງມີຫຼາຍແທ້ເນາະ. ເອົາ ຕາມນັ້ນແຫຼະນ້ອງອອນເດີ. ໂດຍ. ບໍ່ຮູ້ວ່າຈັກຊິຖາມຫຍັງພີ່ນ້ອງເອີຍເນາະ ກໍມາຢ້ຽມຢາມເບິ່ງນຳກັນນີ້ແຫຼະ. ຢູ່ດີມີແຮງກໍຖືວ່າສຸດແສນລາບປະເສີດແລ້ວເນາະ. ໂດຍ. ແຕ່ວ່າໜຶ່ງມາສຳຄັນກໍຄືເວົ້າຫັ້ນແຫຼະເນາະ ເຮົາຢູ່ກັບລູກນ້ອຍ ກໍເຮົາບໍ່ເບິ່ງບໍ່ແຍງໂຕເຮົາເອງ ກໍບໍ່ຮູ້ວ່າໃຜຊິດູແລໄດ້ເນາະ. ເພາະສະນັ້ນເຮົາຕ້ອງຊັບພອດໃຫ້ໂຕເອງເຮົານຳ ໃຫ້ກຳລັງໃຈເຮົານຳເດີນ້ອງເດີ. ໂດຍ. ທັງລູກທັງເຕົ້າແຫຼະ ພະຍາຍາມໃຫ້ກຳລັງໃຈໂຕເອງ. ຖ້າເບິດກຳລັງໃຈນີ້ມັນທໍ້ແລ້ວ ມັນເມື່ອຍແລ້ວ ມັນບໍ່ຢາກເຮັດຫຍັງ. ໂດຍ. ນະ ແຕ່ຄົນສ່ວນຫຼາຍນັ້ນຈະມອງຂ້າມໂຕເອງ ມີແຕ່ວ່າໃຫ້ກຳລັງໃຈໂຕເອງຫັ້ນແຫຼະ ດຽວກໍດີຂຶ້ນມາຕາມລຳດັບດອກເນາະ. ໂດຍ. ຄົນອື່ນໃຫ້ກຳລັງໃຈຢູ່ ແຕ່ວ່າກໍຜົນສຸດທ້າຍມາ ຖ້າເຮົາບໍ່ໃຫ້ກຳລັງໃຈໂຕເອງ ມັນກະເມື່ອຍຄືເກົ່າເນາະ. ເພາະສະນັ້ນກະພະຍາຍາມໃຫ້ກຳລັງໃຈຕົວເອງເນາະ ເຮັດວຽກເຮັດງານຫຍັງກໍແລ້ວແຕ່ ເຮົາເຮັດໄດ້ສ່ຳນີ້ ເຮົາກໍພູມໃຈທີ່ເຮົາເຮັດໄດ້. ເພາະສະນັ້ນແຫຼະ ຄືເພິ່ນຮ້ອງວ່າໃຫ້ກຳລັງໃຈຕົວເອງ. ໂດຍ. ເນາະ ສູ້ໄປນັ້ນແຫຼະ. ເອົາແຫຼະເນາະ ອັນນີ້ກໍທາງມາຫຼິ້ນມາຢ້ຽມມາຢາມນຳກໍດີແລ້ວເນາະ. ໂດຍ. ຢູ່ບ້ານສະມູນພຸ້ນແຫຼະພີ່ນ້ອງ ບ້ານເກົ່າທາງນ້ອງມາເນາະ ນ້ອງມາ ນ້ອງປາຕະກີ້ນີ້ ແຕ່ເຮົາຮູ້ຈັກນຳກັນຕະກີ້ພຸ້ນແຫຼະ. ເອົາ ສະເດີ ບໍ່ຊຽງ ສະເດີ ເຮົາຂອບໃຈບໍ່ຊຽງເດີ ມາຢ້ຽມມາຢາມເຮົາ. ໂດຍ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນີ້ ຂໍໃຫ້ບໍ່ຊຽງໄປໃສມາໃສກະໃຫ້ລອດປອດໄພ ຂໍໃຫ້ບໍ່ຊຽງໄປໃສມາໃສກະໃຫ້ມີຄົນຮັກຄົນແພງ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ເທວະດາຮັກແພງ ທັງບ່າວຊຽງນຳ ຂໍໃຫ້ເທວະດາຮັກແພງຄືກັນ ສາທຸ. ໂດຍ ເອົາເນາະ. ໂດຍ. ເປັນຂໍໄມ້ແດ່ເນາະ. ຊ່ວງນີ້ຍັງບໍ່ໄດ້ມີໃຜໂທມາຫຼິ້ນມາໃຫ້ກຳລັງໃຈຢູ່ບໍ່ເນາະ? ບໍ່ມີໂທລະສັບ. ເຮົາບໍ່ໄດ້ມີໂທລະສັບໃຊ້ບໍ່? ໂດຍ. ໂອ້ ເອົາ ອັນໂທລະສັບແຕ່ກ່ອນຫັ້ນເດ້ຊະເນາະ? ຕາຍແລ້ວ. ອ້າວເນາະ ບໍ່ໄດ້ໃຊ້ໂທລະສັບດຽວນີ້ເນາະ. ໂດຍ. ອ້າວແລ້ວເນາະ. ໃຫ້ຊື້ໂທລະສັບໃຫ້ ເອີ ລຳໜຶ່ງເຮົາເອົາໄວ້. ເອີ ກໍເລີຍບໍ່ມີໂທລະສັບໃຊ້ເລີຍດຽວນີ້ເນາະ. ໂດຍ. ຖ້າວ່າມີ FC ຫຼືວ່າຜູ້ໃຫຍ່ເພິ່ນຊິຕິດຕໍ່ມາໂທມາຫຼິ້ນນຳຫຍັງຊີ້ກໍບໍ່ໄດ້ແລ້ວດຽວນີ້ເນາະ. ໂດຍ. ແຕ່ກ່ອນນີ້ຄືອັນທາງຫຼັກໆເລີຍກໍທາງແມ່ທີ່ເພິ່ນຊ່ອຍນີ້ເນາະ. ໂດຍ. ເພິ່ນໂທມາຫຼິ້ນນຳເນາະ. ໂດຍ. ບໍ່ມີແລ້ວກໍຄືວ່າແຫຼະພີ່ນ້ອງເອີຍເນາະ ກໍຍາກຢູ່ໃນການຕິດຕໍ່ ເພາະວ່າສະໄໝນີ້ກໍຕ້ອງມີໂທລະສັບ ແລ້ວກໍບາງເທື່ອເປັນຫັ້ນເປັນນີ້ມາເນາະ ເຮົາກໍຖ່າຍໂທລະສັບໄວ້ເປັນຫຼັກຖານ ຫຼືວ່າໂທຫຼິ້ນນຳຄົນນັ້ນຄົນນີ້ເນາະ. ໂດຍ. ເນາະ ຕາມນັ້ນແຫຼະເນາະ ຈັ່ງວ່າກັນພີ່ນ້ອງເອີຍເນາະ. ສະບາຍດີເດີ ເລື້ອຍໆເດີເນາະ. ເນາະ ກໍຖືວ່າເຂົ້າມາກໍມາພົບມາເຈີທັງນ້າສາວລາວພີ່ນ້ອງເອີຍເນາະ ຄົນທີ່ລາວໄປວ່າຊິເຂົ້າໄປຕະກີ້ຫັ້ນແຫຼະ ຕອນຢູ່ບ້ານໜອງນ້ຳຕະກີ້ຫັ້ນແຫຼະເນາະ. ວັນນີ້ເພິ່ນກໍມາແຕ່ວຽກງານກິນດອງ ແລ້ວເພິ່ນກໍແວະມາຫາ ມາຢ້ຽມມາຢາມເນາະ. ແມ່ລູກສີ່ພີ່ນ້ອງເອີຍເນາະ. ມີແຕ່ລູກສາວອ້ອຍຕ້ອຍເລີຍ. ເອົາເນາະ ອີກບໍ່ດົນບໍ່ນານພີ່ນ້ອງເອີຍ ດຽວກໍໃຫຍ່ເປັນເສບເປັນສາວ. ແຕ່ວ່າລູກລາວນີ້ຍອມຮັບເລີຍພີ່ນ້ອງ ຈັກຄວາມເນາະ ຫາຢູ່ຫາກິນສ່ຳນີ້ໄດ້ຊ່ອຍແມ່ໄດ້ແລ້ວ ຖືວ່າຈັກຄວາມເນາະ. ເອົາ ຕາມນັ້ນແຫຼະພີ່ນ້ອງເນາະ ເປັນກຳລັງໃຈໃຫ້ຄືເກົ່າຄືເດີມເນາະ. ມີຫຍັງເພີ່ມເຕີມ ດຽວຈັ່ງວ່າຈັ່ງຄຸຍນຳກັນອີກເນາະ. ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວພົບພໍ້ກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ເບິດສູ່ຄູ່ສູ່ຄົນໃນໜ້າທີ່ການງານ. ຈັບເງິນກໍຂໍໃຫ້ໄດ້ທອງ ຈັບທອງກໍຂໍໃຫ້ເປັນເງິນເນາະ. ໃຫ້ມີແຕ່ແນວດີໆເຂົ້າມາໃນຊີວິດ ແລະ ກໍໃນຄອບຄົວເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.